ສະບາຍດີຊ່ວງບ່າຍພີ່ນ້ອງເອີຍ. ຕອນນີ້ກໍຊ່າງກຳລັງທຳຄວາມສະອາດບ້ານ. ອັນນີ້ກໍໄປຫາຫຍັງມາໃຫ້ເພິ່ນ ເຈົ້າຂອງບ້ານເພິ່ນບໍ່ຢູ່ ໄປຫາຊື້ເຄື່ອງ. ມື້ແລງພຸ້ນແຫຼະ ຂອງເຂົາແຈ້ງໄຟດັບເດ້. ກຳລັງໄດ້ອັນນີ້ແຫຼະພີ່ນ້ອງ. ມື້ນີ້ລະມີກ້ວຍ ມີໝາກພ້າວ ມີຕົ້ນກ້ວຍນຳ ຕົ້ນໝາກຍົມ. ຊ່າງກໍກຳລັງໃສ່ອັນບົວ. ໄປເຮັດໄດ້ ມັນແຮ່ງຊິຫຼົ່ນເບິດແລ້ວນະ. ຊ່າງກໍເຮັດໄປພ້ອມ ແຕ່ງກໍແຕ່ງໄປນຳ ອັນແນວອັນຂຶ້ນບ້ານກໍໄດ້. ເພິ່ນກໍຊິໄດ້ພັກອີກແຫຼະ ມື້ອື່ນ ມື້ຮື 3-4 ມື້ໄດ້ພັກ. ນັ້ນໆໆໆ ກິນບໍ່ໄດ້ ມັນຊິເບິດໝາກມັນແລ້ວ. ເຕັມ ເຕັມໆເນາະ. ແຕ່ວ່າຄົນທຳມະດາຄືເຮົາກໍມີສ່ຳນີ້ ແຕ່ວ່າຄົນລວຍເຂົາເຈົ້າຈັດອະລັງການອີ່ຫຼີເດ້ ເວລາຂຶ້ນ ປາດ ມີຫຍັງຫຼາຍຢ່າງ. ຂາດອ້ອຍ. ຊ່າງກຳລັງເລັ່ງທາສີໄປນຳ ບໍ່ຊ່າງ ໂອ້ ງານເລັ່ງຄືວ່າເລີຍເນາະ. ເຮືອນໃຜນີ້ນະ ຮະ? ໂອ້ ໄດ້ເຮືອນຫຼັງໃຫຍ່ງາມແທ້ ບັກໃຫຍ່ເລີຍ. ອັນໃດຕີເພດານເຂົ້າໄປແຮງກໍງາມ. ມັນຊິຄູເບິດແລ້ວນະ. ໂອ້ຍ ເກັບເຄື່ອງແລະຊ່າງກໍໄດ້. ເກັບເຄື່ອງໄວ້ ຊິໄດ້ພັກຫຼາຍມື້ເຕີບເນາະ. ທາງນີ້ຍັງບໍ່ທັນທຳຄວາມສະອາດບໍ່? ເຄົາເຕີ. ໂອ້ຍ ຢ່າໃຫ້ເປັນແນວໃດອີກ. ກໍງາມ. ກິນຫຍັງບາດນີ້? ມັນແຮ່ງຊິເຫ່ຍເບິດ ຖ້າໄປກິນ ມັນຊິເບິດພວງ ແຮ່ງໄປກິນ ເພິ່ນຊິຮ້າຍດອກ ພະຍາບານຊິຈັບ ພະຍາບານຊິຈັບໄປຂັງຄຸກຢູ່ດອກ. ມາກິນເຮືອນ ກິນອັນໝາກຍົມ. ຝົນກໍຕົກແລ້ວກໍເຊົາໄປແລ້ວ. ໂຕນີ້ຄືເປັນຈັ່ງຊີ້ເນາະ ມັນຕາຍເລີຍບໍ? ຄືຊິເພໄວແທ້ ນີ້ແຫຼະ. ບໍ່ແຫຼະ ໂຕນີ້ມັນບໍ່ໄດ້ມີ ມັນກໍເປົ່າເລີຍໂຕນີ້. ຫຶ? ໃຜເອົາມາ? ອ້ອຍກໍຄືນ້ອຍໃບແທ້. ສະບາຍດີປ້າລຸງ ຕີນ ໃບຄູນ ໃບຍອຍ ເຫຼືອແຕ່ໃບຄູນ. ດອກຄູນມື້ອື່ນຈັ່ງໃສ່ ມັນຫ່ຽວ. ຄຳນ້ອຍກໍນອນຫຼັບລະ. ມື້ແລງມັນຕ້ອງເສັດເຮືອນເລີຍລະ. ເສັດແລ້ວເຮີ້ຍ. ພູດເບິ່ງຈາກ ເຂົາຕ້ອງໄດ້ເສັດພື້ນອີກ. ໃຫ້ມັນເງົາງາມ. ເສັດແລ້ວ ເຮືອນໃຜກໍຜູ້ນັ້ນເສັດແລ້ວ. ທາງພາກອີສານເພິ່ນຊິໄຫວແລ້ວແຫຼະ ແລ້ວໃຫ້ຈັດພໍ່ບ້ານຈັດການ ເອົາມາໄວ້ໃຫ້ເພິ່ນຊື່ໆ ດຽວເພິ່ນເຮັດໃຫ້. ເພິ່ນກໍວ່າຕະກີ້ວ່າຊິຈັດໃຫຍ່ ແຕ່ວ່າມັນກະທັນຫັນ ຈັບຈູດເອົາເພິ່ນວ່າ ຈັດເພາະມັນແລ້ວຕາມຮີດ ເຫຼັກເພິ່ນກໍໃສ່ແບບຂອງເຮົາ ເຫຼັກກໍໃສ່ຄືກັນ. ນັ້ນແຫຼະ ຂອງບ້ານມາແລ້ວພີ່ນ້ອງເອີຍ ໄດ້ຫຍັງມາເດ້ ເຕັມລຳລົດບໍ່? ເຈົ້າຂອງບ້ານມາແລ້ວ. ຝົນຕົກຮຳຢູ່ບໍ່? ລອດ ທາງເປື້ອນຢູ່ຊະ ເປື້ອນ. ສະພາບ ໄດ້ຫຍັງ? ຢາກເຕັມລຳລົດ. ໂອ້ ມັນກໍໄດ້ລອງແລ້ວມື້ແລງ. ຮະ? 60 ນີ້ເນາະ ຍັງ 60 ໂຍ ຍົກແອວຂຶ້ນນີ້ປະມານ 60 ຕະກີ້ແມັດໜຶ່ງເດ້ 60 ມາຖົມຂຶ້ນເດ້. ໂຍ ແມ່ນແຫຼະ ຖົມດິນຂຶ້ນໄກນີ້ ມັນພໍດີງາມຊ່ຳນີ້ ຊົງອັນນີ້ນະ ຊ່ຳ 60 ພໍດີງາມ. ເອີ 80 60 ພໍດີ. ເອົາຂຶ້ນແມ່ ເອົາລົງກ່ອນ ຈະເອົາຕົວໃດແດ່ລົງ ເອົາຂຶ້ນນິດໜ້ອຍແລ້ວກໍປຸດ. ເອົາມາຫຍັງກະສີໜ້ອຍຕົວນີ້ ເອົ້າ ມັນບໍ່ພໍເດ້ ສີທາງໃນ. ຂຶ້ນນິດໜ້ອຍ. ເຂົາປະສົມໃຫ້ຢູ່ນີ້ ປະສົມນັ້ນແຫຼະ ທາງນ້ອຍກໍ ບໍ່ຂຶ້ນມາ ບໍ່ຂຶ້ນມາ. ຢາກກິນເດ້ ໃຫ້ຄົນຊອຍ ນີ້ຄົນຊອຍກໍຄົນໄດ້ບໍ່? ຄົນບໍ່ໄດ້ເລີຍ ເຮັດມັນຫຼູດມືໄດ໋. ຢາກກິນອາດຈະໄດ້ເລີຍ ໃຫ້ຄົນນຳ ໄມ່ຕ້ອງຖາມ. ເຂົ້າປຸ້ນ ຜັກໄດ້ ໝາກຫຸ່ງໄດ້ຫຍັງ. ໂອ້ ມັນຊິບໍ່ໄດ້ສະຕາດເຄື່ອງຖ້າບໍ່ມື້ແລງນີ້ເນາະ ຄືມີອັນເສື້ອຄໍຂາດນີ້ ສະຕາດເຄື່ອງຖ້າ ອຸ່ນເຄື່ອງນະນະ ວອມເຄື່ອງ. ແກັດເທົ່າໃດນີ້ນະ? ສາມເທົ່າໃດ? 29. ລົມມາບາດນີ້. ອ້າຍເພິ່ນນັ້ນນະ ຢ່າໄປເຮັດແຮງໄດ໋ ນີ້ເຄື່ອງອັນນີ້ຍັງແຕະບໍ່ໄດ້ ເຈົ້ານະ. ບໍ່ເຮັດ ເຈົ້າປະໂລດ. ແຕະບໍ່ໄດ້. ເກັບຕົວນີ້ ຕົວນີ້ນະ ຕົວນີ້ຍັງແຕະບໍ່ໄດ້. ເບິດ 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 ບາດນີ້ ໄດ້ຢູ່ສີນະ ສີພົ່ນນະ ສະເປນະ. ເອົາມາໄດ້ແມ່ ເບິດນີ້ຕັດ. ອັນນີ້ຫິ້ວໄປໃຫ້ຊ່າງ ອັນນີ້ໄປໄວ້ພຸ້ນ. ໄປລົງ ເດ້ ເປີດເລີຍບໍ່? ຂອງບ້ານ ຫາກະກັບມາແຕ່ໃນເມືອງ ຫາຊື້ຂອງຕຽມ. ທີມງານແມ່ຄົວ ດັງໄຟເຮັດຫຍັງນີ້? ສະບາຍດີພີ່ນ້ອງ. ໂອ້ຍ ມາດັງໄຟ ມາດັງໄຟຢູ່ກາງເດີ່ນເນາະ. ເອີ ເພິ່ນສັ່ງໃຫ້ມາດັງຢູ່ກາງເດີ່ນ. ເອົາລົດເຂັນນະມາບັງ.